ພີ່ນ້ອງເນາະ. ມັນກໍບໍ່ຫຼາຍຕໍດອກ ສາມຕໍເປັນຕໍ ຈັບເອົາເງົາໄມ້ຫັ້ນ ຕັດໆ ໃຄຢູ່ດິນມັນບໍ່ແຂງ. ເອີ ດິນບໍ່ແຂງເລີຍເນາະ. ເອົານ້ຳມາ ອ່ອນແລ້ວເດ້ນະ. ອ່ອນແລ້ວ ອ່ອນຢູ່ ໃຄຢູ່ດອກ ບໍ່ໃສ່ກໍໄດ້ ເຮົາວ່ານະ. ໂອ້ ບໍ່ໃສ່ກໍໄດ້ ພໍດີຊິເປື້ອນ. ໂດຍ ພໍດີອັນຊິເປື້ອນ ເປື້ອນຊາຍເນາະ. ໄປເອົາຜ້າມາໃຫ້ພໍ່ດູ. ເອົາຜ້າມາໃຫ້. ມັນຕ້ອງໃສ່ຂວນນັ້ນ. ໂດຍ. ພັນປອກໆ ໃຄແດ່ລາວຂະຫຍັນນະເລີຍ. ຕັດລົງແລ້ວກະເອົາຈັກຕິກແລ້ວປ້ອນລົງກະລົດ. ລົດໃຜຈະອັນນີ້ນະ? ລົດລຸງ. ລົດລຸງ. ໂດຍ. ອາຍຸຫ້າໂມງເນາະ. ໂດຍ. ມາຈິກນີ້ມາ ພໍແຫ້ງແລ້ວ. ຕົ້ນມ່ວງນີ້ກໍມີຮາກແກ້ວຄືກັນບໍ່? ມີ. ເອີ. ມີນະ. ຝາໂງ່. ເບິ່ງເພິ່ນຂຸດພີ່ນ້ອງເອີຍ. ນີ້ແຫຼະ. ແປັບດຽວຜ່າແລ້ວກໍຕັ້ງເຂົ້າເລີຍເນາະ. ຮາກໄມ້ອ່ອນນະ ນີ້ນະ ບໍ່ແມ່ນຜ່າເຂົ້ານະ. ຮາກງົວ. ຮາກໄມ້ອ່ອນ. ຄັນຮາກແຂງໆນີ້ຄືຊິບໍ່ໄຫວຕິ. ເຂົາມັກມາຍຸງເລີຍ ເກັບມາພີ້ເດີ ຊິມາເຮັດ ຈາດີເຈັບແຂ້ວ. ເຈັບແຂ້ວເດີ ຂ້ອຍນີ້ແຂ້ວຊິອອກເລີຍ. ນັ້ນເດ້ ຕ້ອງຫາຮາກມາຍຸງມາກິນ. ມັນຢາກນອນເລີຍນະແຂ້ວ. ແຂ້ວຄືຊິຫຼອນໄວແທ້. ນີ້ແຫຼະພີ່ນ້ອງເນາະ ຂຸດຕໍອອກ ແລ້ວລະບໍ່ເຮືອນທາງພໍ່ຈ້ອຍນະ? ຍັງ. ມານີ້ກ່ອນ. ຕະປູເບິດລະ. ຕາຂະຫຍັນນະເດລາວນະ ຖືວ່າສຸດຍອດເລີຍ. ຂະຫຍັນຂັນແຂງຢູ່ເດ. ນີ້ແຫຼະພີ່ນ້ອງເອີຍ. ເອົາເດ້ ຊິແລ້ວແລ້ວໄດ໋ຊະນີ້. ຊິມຄ່ຳຈັກໜ້ອຍກໍຂຸດກໍໄດ້ ມັນເຢັນໆ. ຮ້ອນເນາະ. ຮະ? ແດດຫວາ? ຍັງແດດ. ຂຸດຍາມຄ່ຳໆ ຍາມເຊົ້າໆນະ ມັນກໍໂອເຄເດ້. ແດດ. ມັນຮ້ອນ ມັນຮ້ອນ. ຮ້ອນ. ແມ່ນຫັ້ນແລ້ວ. ເປັນລົມເປັນແລ້ງໄງ. ນີ້ພີ່ນ້ອງເນາະ ທາງເຮືອນພໍ່ຕູ້ ທາງເຮືອນພໍ່ຕູ້ເພິ່ນກໍໄດ້ ຕົ້ນມະຂາມເພິ່ນກໍໄດ້ອອກໄປໝົດເລີຍພີ່ນ້ອງເອີຍ. ໂອ້ ລູກເພິ່ນມາເອົາ. ແກ່ນມັນຫວາ ມັນບໍ່ໄດ້ມີແກ່ນນະ ແຕ່ມະຂາມ ພໍດຳພໍດີນີ້ບໍ່ໄດ້ມີແກ່ນ. ນີ້ ພີ່ນ້ອງເອີຍ ຕົ້ນຂາມ ຂາມບອກຂາມຫວານ ມັນບໍ່ຄ່ອຍມີແກ່ນ. ນີ້ແຫຼະ ທາງເຮືອນພໍ່ຕູ້ກໍໄດ້ ພີ່ນ້ອງເອີຍ. ຄ່ອຍຄ່ຳລົງແລງແລ້ວ ມາມື້ນີ້ກໍໄດ້ ຢ້ຽມມາຢາມເພິ່ນພີ່ນ້ອງ ຕອນຄ່ຳໆ. ຕົ້ນມະຂາມຫວານມັນ ຖືກຕົ້ນມະມ່ວງລາວພີ່ນ້ອງເນາະ ມາກໍໄດ້. ນີ້ແຫຼະພີ່ນ້ອງເອີຍເນາະ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ ເພາະວ່າກໍຢາກໃຫ້ເພິ່ນອັນນັ້ນຫັ້ນແຫຼະພີ່ນ້ອງເນາະ ກໍຕ້ອງໃຈເຢັນໆເນາະ. ມື້ໃດຊິໄດ້ອັນນັ້ນ FC ເພິ່ນກໍຖາມຫຼາຍຢູ່ດອກພີ່ນ້ອງ ຕ້ອງໃຈເຢັນໆ ກໍລໍຈາກຜູ້ໃຫຍ່ເພິ່ນຫັ້ນແຫຼະພີ່ນ້ອງເນາະ. ດຽວເອົາຫຍັງອອກໄປໝົດເຄຍແລ້ວ ອາດຈະເຫັນພໍ່ແມ່ພີ່ນ້ອງເນາະ ໃນເລັວໆນີ້ແຫຼະເນາະ. ນີ້ແຫຼະທາງພໍ່ຕູ້ກໍໄດ້ ປາດ ນອນແຫຼະ ເປັນຫຍັງດອກ ນອນໂລດ ນອນໂລດພໍ່ຕູ້ ເປັນຫຍັງດອກ ເຮົາອັນນັ້ນຊື່ໆ ເຮົາມາຖ່າຍລອບໆບ້ານຊື່ໆ. ກິນເຂົ້າທ່ຽງແລ້ວບໍ່ແມ່ຕູ້? ກິນແລ້ວພີ່ນ້ອງເອີຍເນາະ. ນີ້ກະມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ທາງເຮືອນຊານຂອງພໍ່ຕູ້ຫັ້ນນະພີ່ນ້ອງ. ທາງອ້າຍເພິ່ນກະນີ້ແຫຼະພີ່ນ້ອງເອີຍ ຂາມສົ້ມຂາມຫວານພີ່ນ້ອງເອີຍ. ໄດ້ຢູ່ບໍ່? ໄດ້ຢູ່. ຂຽດອອກແລ້ວເນາະ ຊິເນາະ. ຂຽດນ້ອຍມັນບໍ່ເຕັ້ນປຶກບໍ່? ມີຫ້ວຍບໍ່ແຖວນີ້ກະ? ມີ ມີ ມີ. ໂອ້ ມີຫ້ວຍ. ຫ້ວຍຢູ່ລຸ່ມພຸ້ນບໍ່ແລ້ວເນາະ? ໂດຍ ໂດຍ ສະບາຍທາງພຸ້ນເດ້. ຫ້ວຍໃຫຍ່ຢູ່. ຫ້ວຍໃຫຍ່ ຢູ່ອັນໃຊ້ເຮືອນໃນບ້ານ. ແຕ່ເພິ່ນບໍ່ຢູ່ດອກ ເພິ່ນຢູ່ວຽງ. ເພິ່ນມາແລ້ວ. ໂອ້ ມາແລ້ວບໍ່? ບໍ່ແມ່ນບໍ່ ຂັບລົດມາກິນຄືນໃນບ້ານແລ້ວເນາະ. ແມ່ນບໍ່? ມາແລ້ວ. ເບິ່ງການແຕ່ງໂຕຂອງລາວຄືໆແທ້ ຊາຍຊົງໃຫຍ່ຊ່ຳ. ບໍ່ ຄຳນັ້ນກໍພຸ້ນໃຫ້ເພິ່ນເລືອກ ຫຼັງເພິ່ນເລືອກອັນນັ້ນແລ້ວກໍໄດ້. ຫຼັງເພິ່ນເລືອກແລ້ວກ່ອນ. ເພິ່ນເລືອກອັນນັ້ນແລ້ວກໍໄດ້ ເພາະວ່າເຮົາກໍບໍ່ຢາກລົບກວນເພິ່ນໃນຊ່ວງນີ້. ໂດຍ ໂດຍ ໂດຍ. ໃຫ້ເພິ່ນເລືອກຜູ້ແທນແລ້ວກ່ອນ. ໂດຍ ໂດຍ. ເນາະ ພີ່ນ້ອງເອີຍ ກໍປະມານນີ້ແຫຼະ ມື້ນີ້ກໍເພິ່ນແທກບ່ອນກໍ່ຕັ້ງເຮືອນ. ເອົາໝ່ອງນີ້. ແມ່ນ. ໂດຍ. ຮະ? ໂດຍ ມັກໝ່ອງນີ້ບໍ່? ໂດຍ. ເຮືອນຕັ້ງຊານ. ນີ້ ເຈົ້າບໍ່ຢ້ານ ນີ້ແຫຼະ ບ່ອນຕັ້ງເຮືອນ. ເຈົ້າບໍ່ຢ້ານຂ້ອຍຕົວະເຈົ້າບໍ່? ເຈົ້າວ່າຂ້ອຍຕົວະບໍ່? ເຈົ້າວ່າຕົວະດຽວນີ້. ຕູ້ວຽງຕົວະນ້ອງອ້ວນແລ້ວ. ເຫັນແນວໃດ ບ່າວວຽງຕົວະ? ຕົວະໄດ້ອັນວ່າຈ່ອຍ ເຮົາບໍ່ເຊື່ອ ແລ້ວຍັງບໍ່ເຊື່ອບໍ່? ໂດຍ. ເປັນຫຍັງຈັ່ງບໍ່ເຊື່ອ? ຮະ? ເປັນຫຍັງຈັ່ງບໍ່ເຊື່ອ? ຈົນເຖົ້າເຫັນຫຍັງເຈົ້າຈັ່ງຊິເຊື່ອ? ຈົນເຖົ້າເຫັນເສົາພຸ້ນ? ໂດຍ. ຈົນເຖົ້າເຫັນເສົາແລ້ວຈັ່ງຊິເຊື່ອແລ້ວບໍ່ຈ່ອຍ? ອັນນີ້ເຈົ້າຍັງຕົວະຢູ່ຕິ? ຕອນນີ້ລາວຍັງບໍ່ເຊື່ອ. ມີແຕ່ວ່າມື້ອື່ນນະ ເຈົ້າຫາກວາດໃບໄມ້ໃບຫຍັງ ຕອນເຊົ້າມັນບໍ່ລົມນະ ຈູດເດີ. ໂດຍ. ໃຫ້ມັນແປນເດີ. ໂດຍ. ຫາຈູດໃຫ້ມັນແປນ. ໂດຍ. ຫາກວາດຫາຫຍັງໃຫ້ມັນແປນ. ມື້ນີ້ຊຸມຂ້ອຍຖ່າຍຄລິບນີ້ແລ້ວ ຊຸມຂ້ອຍກໍຊິໄດ້ກັບແລ້ວບັດ. ໂດຍ. ມັນຮ້ອນມື້ນີ້ນະ ບໍ່ແມ່ນຫຍັງດອກ ໂທລະສັບກໍມັນຖ່າຍຫຼາຍຄລິບບໍ່ໄດ້ ມັນຮ້ອນ. ຄືວ່າມື້ອື່ນລຸງພອນລາວມາ ຄົນຕໍ່ຄົນຫຍັງນີ້ແຫຼະ ມາເຄຍພື້ນທີ່. ລຸງພອນ. ສົມມຸດເພິ່ນມ້າງຮົ້ວແລ້ວ ໃຜຊິຍາມງົວບັດ? ຮະ? ສົມມຸດເພິ່ນມ້າງຮົ້ວແລ້ວ ໃຜຊິຍາມງົວບັດ? ບໍ່ຈັກ ເຈົ້າແຫຼະຍາມ. ຍາມນະ ຕອນຄືນກໍບໍ່ໄດ້ນອນນະ ເຈົ້າຢ້ານງົວເຂົ້າມາ. ຊິຍາມຢູ່ບໍ່ຕອນຄືນ? ບໍ່ຍາມ. ບໍ່ຍອມຍາມອີກ. ຍາມນະເປັນຫຍັງກາງຄືນ? ອ້ວນເນາະ ຍັງບໍ່ເຊື່ອອີ່ຫຼີເນາະ ເນາະ. ຄົນບໍ່ໄດ້ເຂົ້າມາບໍ່ລອບແລງ? ໂດຍ. ຄົນບໍ່ໄດ້ມາຢ້ຽມບໍ່? ບໍ່. ໝູ່ຄືມື້ວານນີ້ກະເນາະ. ໂດຍ. ມື້ວານນີ້ກັບມື້ເຊົ້ານີ້ເນາະ. ໂດຍ. ເອີ ມັນກະຊິເບິດຊ່ຳນັ້ນແຫຼະ ບ້ານບໍ່ໃຫຍ່ປານໃດເນາະ ບ່າວຈ້ອຍ. ແມ່ນ. ເອີ ບ້ານບໍ່ໃຫຍ່ປານໃດ ອາດຊິເບິດຊ່ຳນັ້ນແຫຼະ. ຖ້າບ້ານໃຫຍ່ນີ້ ຫ້ວຍ ແຕກຕື່ນກັນທັງໝູ່ບ້ານນັ້ນແຫຼະ. ແຕ່ນີ້ກໍຍັງຊ່ຳແຕກຕື່ນແລ້ວ ບາງຄົນກໍບໍ່ເຊື່ອ ບາງຄົນກໍວ່າ ເອີ ເປັນຫຍັງ ອັນ ຄືບໍ່ຂຶ້ນໄປຢູ່ເຮືອນໃຫຍ່ ເຮືອນຫຍັງຈັ່ງຊັ້ນຈັ່ງຊີ້ນະ. ປວກກິນເບິດແລ້ວພີ່ນ້ອງເນາະ ປວກກິນເບິດແລ້ວ ຍັງເຫຼືອໄມ້ເປັນບາງຊິ້ນສ່ວນເນາະ ແປ້ນຝາແປ້ນຜີມັນ ປວກກິນເບິດແລ້ວ ເຮົາປືດເບິ່ງເບິດແລ້ວແຖວນີ້. FC ກໍຮູ້ໆກັນນັ້ນແຫຼະພີ່ນ້ອງເນາະ ຈັ່ງໃດກໍເບິ່ງຊົມນຳກັນ. ແຕ່ຫັ້ນກໍຕໍ່ທາງຄີງມັນຫັ້ນກໍຕັດຕໍ່ປ່ຽນໃໝ່ ເປັນບາງເສັ້ນພີ່ນ້ອງເນາະ. ໂຕນີ້ປ່ຽນຄູ່ເລີຍ ທາງເພິ່ນປ່ຽນເນາະ. ເນາະ ຕ້ອງປ່ຽນອອກ. ໄດ້ສະຢູ່ບໍ່ຜົມ? ຂ້ອຍຊື້ຢາແຊມພູມາໃຫ້ມື້. ໂດຍ. ສະຢູ່ເນາະ? ໂດຍ. ດຽວໄປຖາມທາງປະຕູກ່ອນ ລາວຈະເອົາປິ່ນຫົວໄປທາງໃດ ໄປ ໄປຈ້ອຍ. ໄປ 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 ເດີນໄປ. ນີ້ແຫຼະພີ່ນ້ອງເນາະ ທາງເຮືອນທາງຊານຂອງພໍ່ຕູ້ ຫຼືວ່ານ້ອງອ້ວນເພິ່ນນັ້ນແຫຼະພີ່ນ້ອງເນາະ ກໍຊິໄດ້ຕັ້ງໃນນີ້ເລັວໆນີ້ແຫຼະພີ່ນ້ອງເອີຍເນາະ. ໃຈເຢັນໆ ຄ່ອຍມາລຸ້ນມາເບິ່ງນຳກັນພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນແຮງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳໄວ້ຕົງນີ້. ສະຫວັດດີ ແລະ ສະບາຍດີ.